ສຸດທີ່ຂ້າພະເຈົ້າສັງເກດ ແລະກະຢາກແລກປ່ຽນກໍຄື ຈຳນວນຕົວເລກ, ຕົວຊີ້ວັດ ແລະ ຜົນສຳເລັດດັ່ງກ່າວ ເຖິງຈະເປັນຮູບປະທຳ, ແຕ່ເມື່ອທຽບກັບບັນດາເປົ້າໝາຍທີ່ກວດພົບ ຫຼືວ່າກວດສອບເຫັນ, ເຫັນວ່າສັດສ່ວນປະລິມານຍັງມີນ້ອຍ, ບໍ່ບັນລຸໄດ້ເຖິງ50% ຂອງຈຳນວນເປົ້າໝາຍທີ່ຕ້ອງການແກ້ໄຂ ຫຼືວ່າກວດພົບ. ດັ່ງນັ້ນ, ເຖິງແມ່ນວ່າບັນດາທິດທາງເປົ້າໝາຍທີ່ວາງໄວ້ຕິດພັນກັບສະພາບຄວາມເປັນຈິງ, ແຕ່ກໍໜ້າເປັນຫ່ວງ ເນື່ອງຈາກວ່າໃນປັດຈຸບັນ, ສະພາບໃນປັດຈຸບັນນີ້ ເຮົາກໍເຫັນວ່າມີຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ປັດໄຈອື່ນໆ, ເຊິ່ງວ່າໃນສອງສາມມື້ ຫຼືວ່າຊ່ວງໄລຍະນີ້ກໍແມ່ນບັນຫານ້ຳມັນ. ແລ້ວຖ້າອີງຕໍ່ໄປກໍບໍ່ຮູ້ວ່າຍັງຈະມີຫຍັງເກີດຂຶ້ນ. ຄັນຊັ້ນ ແລ້ວເຮັດແນວໃດຈຶ່ງຈະບັນລຸ ຫຼືວ່າແກ້ໄຂໄດ້ສິ່ງທີ່ຍັງຄ້າງຢູ່ທີ່ວ່າເກີນ50%, ຍັງບໍ່ລວມວ່າຈະເກີດມີບັນຫາໃໝ່ຂຶ້ນມາ. ຕໍ່ກັບບັນຫານີ້ອີກເທື່ອໜຶ່ງ ຢາກໃຫ້ທັງສອງອົງການລົງເລິກລະອຽດຕໍ່ກັບມາດຕະການກົນໄກລະອຽດ, ມີການຈັດລຽງບຸລິມະສິດ ຫຼືວ່າກຳນົດຕົວເລກຄາດໝາຍຕ່າງໆຢ່າງຊັດເຈນ. ຄືຫຼາຍໆທ່ານໄດ້ຍົກຂຶ້ນ, ຖ້າວ່າບັນຫາຢູ່ທີ່ນິຕິກຳ, ເຊັ່ນວ່ານິຕິກຳບໍ່ພຽງພໍ, ເຮົາຈະສ້າງໃໝ່ຄືແນວໃດ? ຫຼືວ່ານິຕິກຳບໍ່ສອດຄ່ອງ ແລ້ວເຮົາຊິປັບປຸງແນວໃດໃຫ້ທັນກັບສະພາບການ? ຫຼືວ່າການປະຕິບັດບໍ່ເຂັ້ມງວດ ແລ້ວຄາຢູ່ໃສ? ຄາຜູ້ໄປແກ້ ຫຼືວ່າຄາຜູ້ຖືກແກ້ ເພື່ອຈະໄດ້ແກ້ໃຫ້ຖືກຈຸດ. ແລະ ຕໍ່ກັບບຸກຄະລາກອນທີ່ຫຼາຍໆທ່ານເປັນຫ່ວງ ອາດຈະແມ່ນທາງດ້ານປະລິມານ, ຄຸນນະພາບ, ຈັນຍາບັນ ຫຼືວ່າຈັນຍາທຳ. ແນ່ນອນມັນກໍຕ້ອງມີສາເຫດຂອງມັນ, ອາດຈະເປັນສາເຫດໃນຕົວ ຫຼືວ່ານອກຕົວ. ຄັນຊັ້ນໂຕນີ້ຫັ້ນແມ່ນຂອດທີ່ສຳຄັນທີ່ສຸດ. ເພາະວ່າບຸກຄະລາກອນແມ່ນປັດໄຈຕັດສິນຜົນໄດ້ຮັບຂອງທຸກຂົງເຂດວຽກງານ, ໂດຍສະເພາະວຽກກວດກາກວດສອບ ທີ່ວ່າມີບົດບາດສຳຄັນສອດຫ້ອຍໄປໃນທຸກຂົງເຂດວຽກງານ. ເຈົ້າ. ແລະ ນອກຈາກນີ້ ຖ້າຫາກວ່າມີບັນຫາຢູ່ທີ່ກົນໄກການປະສານງານ, ຄັນຊັ້ນມັນຄາຢູ່ຂອດໃດ? ບາງເທື່ອຜູ້ລິເລີ່ມບໍ ຫຼືວ່າເປົ້າໝາຍທີ່ວ່າຮັບການພົວພັນບໍ່ຈະແຈ້ງ ບໍ່ຊັດເຈນ ກໍອາດຈະມີການປະສານງານໃຫ້ຮັດກຸມກວ່າເກົ່າ. ແລະ ອັນໜຶ່ງອີກ, ຖ້າບັນຫາມັນຢູ່ທີ່ພາຫະນະ, ເຄື່ອງມື, ກົນໄກ, ອຸປະກອນ ທີ່ວ່າອຳນວຍຄວາມສະດວກບໍ່ພຽງພໍ ຫຼືວ່າບໍ່ທັນສະໄໝ, ໂຕນີ້ກໍຄິດວ່າໜ້າຈະແກ້ໄຂໃຫ້ມັນຕົງຈຸດ ໂດຍທີ່ວ່າຈັດລຽງບຸລິມະສິດ, ເຊິ່ງວ່າບັນຫາຕັ້ງຂຶ້ນກໍມີຫຼາຍ, ການຈະແກ້ໄຂໃນມື້ໜຶ່ງຍາມດຽວ ຫຼືວ່າໄລຍະສັ້ນໆ ມັນກໍເປັນໄປບໍ່ໄດ້ເນາະ. ວ່າພວກເຮົາໄດ້ເວົ້າເຖິງແຕ່ວ່າວຽກງານຂອງຂະແໜງການທີ່ກຳນົດໃນທິດທາງລວມ, ແຕ່ຢາກໃຫ້ຄົ້ນຄວ້າຕື່ມວ່າພວກເຮົາຈະກຳນົດແນວໃດຕໍ່ບັນດາເປົ້າໝາຍ, ບັນດາຫົວໜ່ວຍທີ່ຈະເຮັດ. ບໍ່ຢາກໃຫ້ ຄວາມໝາຍເວົ້າຢູ່ນະທີ່ນີ້ ບໍ່ຢາກໃຫ້ເຫັນວ່າເວລາມີການກວດກາແລ້ວຈຶ່ງເຫັນບັນຫາ, ຢາກໃຫ້ແຕ່ລະຂະແໜງການນັ້ນເປັນເຈົ້າການໃນການກວດກາ, ກຳນົດເຂົ້າໄປເປັນທິດທາງລວມຂອງອົງການ. ອັນນັ້ນແມ່ນຈຸດທີໜຶ່ງໃນພາບລວມເນາະ. ຈຸດທີສອງນີ້ຈະປະກອບຄຳເຫັນແຕ່ເນື້ອໃນດຽວທີ່ມີສ່ວນພົວພັນກັນຂອງອົງການກວດສອບເນາະ. ໃນການສະເໜີຂອງອົງການກວດສອບກໍໄດ້ຕີລາຄາທັງໝົດແລ້ວ, ແຕ່ຂ້າພະເຈົ້າຢາກຂໍແລກປ່ຽນບາງທັດສະນະຕື່ມ, ໂດຍສະເພາະຕໍ່ກັບທິດທາງແຜນການເຄື່ອນໄຫວໃນ 5 ປີທີ່ໄດ້ກຳນົດໃນຂໍ້ທີສອງຫັ້ນ ທີ່ໄດ້ກຳນົດໃນຄາດໝາຍສູ້ຊົນ, ເຊິ່ງໃນກຳນົດທີ່ເພິ່ນໄດ້ກຳນົດກໍແມ່ນແປດຄາດໝາຍສູ້ຊົນ. ແຕ່ວ່າຢູ່ໃນນະທີ່ນີ້ນີ້ ຖືວ່າຈຳນວນເປົ້າໝາຍທີ່ເພິ່ນຈະກວດສອບແມ່ນ620ເທື່ອເປົ້າໝາຍໃນ 5 ປີ ເຊິ່ງເພີ່ມຈາກ 5 ປີປະມານເກົ້າເປົ້າໝາຍ, ເພາະວ່າໃນ 5 ປີເພິ່ນສະຫຼຸບແມ່ນ611ເທື່ອເປົ້າໝາຍ ແລະ ຢູ່ໃນນີ້ ໃນຫົກເປົ້າໝາຍທີ່ຖືກກວດສອບນີ້ ກະເຮົາບໍ່ໄດ້ມີຕົວເລກທີ່ຢັ້ງຢືນວ່າໃນຈຳນວນ620ເທື່ອເປົ້າໝາຍນີ້ ແມ່ນຄົບຖ້ວນທັງໝົດທີ່ຈະຕ້ອງຖືກກວດສອບບໍ່ ໃນຫົກເປົ້າໝາຍກວດສອບ, ຊິເປັນການກວດສອບຂອງວຽກງານງົບປະມານກໍດີ, ວຽກງານຂອງທະນາຄານກໍດີ, ການກູ້ຢືມຊ່ວຍເຫຼືອກໍດີ ຫຼືວ່າວຽກງານການລົງທຶນ, ວຽກງານວິສາຫະກິດ ແລະ ຫົວຂໍ້ສະເພາະອື່ນໆກໍດີ. ແລະ ເຮົາບໍ່ມີກຳນົດໂຕນັ້ນ ກໍຖືວ່າເຮົາເອົາຕົວເລກເປັນພື້ນຖານ. ຄັນຊັ້ນແລ້ວມັນເຮັດໃຫ້ການຕີລາຄາໃນການກວດສອບໂຕນີ້ວ່າໃນ 5 ປີນີ້ ພວກເຮົາຈະກວດສອບໄດ້ ພວກເຮົາຈະບັນລຸແຕ່ເປັນຕົວເລກເນາະ ຈະບໍ່ໄດ້ເປັນຕົວເປີເຊັນ. ອັນນີ້ກໍຊິແມ່ນເວົ້າເລື່ອງຈຸດໜຶ່ງທີ່ຢາກໃຫ້ເບິ່ງ. ເພາະໃນຫັ້ນ ບັດເວລາພວກເຮົາແກ້ໄຂຜົນຂອງການກວດສອບນີ້ ພວກເຮົາກຳນົດຢູ່ວ່າຈະຊຸກຍູ້ແກ້ໄຂຜົນການກວດສອບໃຫ້ໄດ້ 80% ໃນລະດັບຢູ່ວ່າ 80% ທີ່ກຳນົດ. ແຕ່ວ່າຢູ່ໃນການຊຸກຍູ້ໃນຂໍ້ທີ 4 ທີ່ເພິ່ນກຳນົດ ເວົ້າເລື່ອງການຊຸກຍູ້ການແກ້ໄຂຜົນຂອງການກວດສອບໃຫ້ໄດ້ 80% ແຕ່ວ່າຢາກໃຫ້ເພີ່ມໃນລາຍລະອຽດຂອງແຜນການຊຸກຍູ້ຫັ້ນ. ສ່ວນຫຼາຍພວກເຮົາມີແຕ່ລົງເປັນລັກສະນະຕິດຕາມໃນການແກ້ໄຂຜົນການກວດສອບ, ແຕ່ວ່າກະບໍ່ມີແຜນງານ ຫຼື ບໍ່ມີທິດທາງຊຸກຍູ້ ຫຼືວ່າວິທີການແນວໃດຕື່ມຊ່ວຍຂອງຫົວໜ່ວຍທີ່ຖືກກວດສອບ. ອັນນັ້ນແມ່ນຈຸດໜຶ່ງເນາະ ແລກປ່ຽນ. ແລະ ຈຸດທີສອງນີ້ກະຕິດພັນກັບການແກ້ໄຂຂອງຜົນການກວດສອບ. ຕາມຄຳເຈາະຈີ້ມຂອງທ່ານປະທານກະໄດ້ເວົ້າແລ້ວວ່າ ວິທີການກົນໄກພວກເຮົາເຮັດແນວໃດໃນການຈັດຕັ້ງປະຕິບັດ. ຢູ່ໃນນີ້ຂ້າພະເຈົ້າກະຢາກກັບໄປຫາວ່າທິດທາງລວມວ່າ ຜົນຂອງການກວດສອບພວກເຮົານີ້ກະຈະເປັນລັກສະນະວ່າມັນຢາກໃຫ້ມີການປ້ອງກັນເປັນຫົວທີ. ຢູ່ໃນນີ້ຂ້າພະເຈົ້າວ່າຢາກໃຫ້ເອົາໃຈໃສ່ຕື່ມກ່ຽວກັບລະບົບການບັນຊີ, ເພາະໃນຫັ້ນມັນຈະມີລະບົບການບັນຊີແຫ່ງລັດ ແລະກະລະບົບບັນຊີບໍລິຫານ. ຄັນລະບົບບັນຊີພວກເຮົາບໍ່ເຂັ້ມແຂງ, ບໍ່ມີການສະຫຼຸບນີ້ ເຮັດແນວໃດກະການກວດສອບພວກເຮົາຍັງໄປພົບຄວາມຫຍຸ້ງຍາກ, ນັກກວດສອບພວກເຮົາກະຍັງພົບຄວາມຫຍຸ້ງຍາກຢູ່. ບາງຫົວໜ່ວຍ ຫຼື ບາງຂະແໜງການນີ້ບໍ່ມີບົດສະຫຼຸບປະຈຳເດືອນ ປະຈຳປີ, ເຮັດໃຫ້ນັກກວດສອບພວກເຮົາກະພົບຄວາມຫຍຸ້ງຍາກ, ຕ້ອງໄປເຮັດບັນຊີຄືນໃໝ່. ອັນນີ້ຄິດວ່າເປັນເຫດຜົນຕົ້ນຕໍໜຶ່ງທີ່ພົບບັນຫາຂອງການກວດສອບ. ເຫດຜົນທີສອງນີ້ແມ່ນການຈັດສັນລາຍຈ່າຍ, ໂດຍສະເພາະລາຍຮັບລາຍຈ່າຍ. ບາດນີ້ສາລະບານງົບປະມານກະກຳນົດຢູ່ ແລະກະການຈ່າຍໃນຄັງເງິນກະໄດ້ເວົ້າຢູ່, ແຕ່ວ່າເວລາຈັດຈ່າຍໄປແລ້ວ, ເວລາຊິກວດສອບພໍ້ ແລະຈະເອົາເຂົ້າໃນແຜນລາຍຈ່າຍ ຖືວ່າບໍ່ສາມາດປະຕິບັດໄດ້. ໂຕນີ້ເຮັດໃຫ້ການແກ້ໄຂຜົນການກວດສອບກະບໍ່ສາມາດປະຕິບັດໄດ້ ຍ້ອນວ່າຕິດພັນກັບແຜນລາຍຈ່າຍ, ເພດານລາຍຈ່າຍ. ແລະຢູ່ໃນນີ້ຢາກໃຫ້ເບິ່ງຢູ່ວ່າລາຍຮັບລາຍຈ່າຍ, ແຜນລາຍຮັບລາຍຈ່າຍທາງດ້ານວິຊາການນີ້ ກະຢາກໃຫ້ກຳນົດລະອຽດວ່າຈະຈັດສັນແຜນແນວໃດ ຫຼືວ່າເງິນເກີນແຜນກໍເຊັ່ນກັນ. ເພາະຕາມກົດໝາຍນີ້ ເງິນເກີນແຜນກະຈະໄປສະຫຼຸບຂາດຕົວໃນ 31 ເດືອນ 3. ກະຊັ້ນເພື່ອຈະໄດ້ຂຶ້ນແຜນນຳໃຊ້ກະຈະບໍ່ທັນກັບຄວາມຮຽກຮ້ອງຕ້ອງການ. ອັນນີ້ແມ່ນກົນໄກໜຶ່ງ ກະຊິຕິດພັນກັບແຜນຕ່າງໆຫັ້ນເນາະ. ຈຸດສຸດທ້າຍນີ້ກະຊິແມ່ນບັນຫານິຕິກຳ. ໃນເກົ້າຂໍ້ສະເໜີທີ່ທ່ານປະທານອົງການກວດສອບສະເໜີນີ້ກະເຫັນດີແລ້ວ, ແຕ່ຢູ່ໃນນີ້ຂ້າພະເຈົ້າຢາກໃຫ້ເບິ່ງຕື່ມໃສ່ວ່າການປັບປຸງກົດໝາຍການບັນຊີ ແລະເຂົ້າໃຈວ່າປັດຈຸບັນຂະແໜງການກ່ຽວຂ້ອງກະກຳລັງຮ່າງດຳລັດກ່ຽວກັບເວົ້າເລື່ອງການຈັດຕັ້ງຜັນຂະຫຍາຍລະບົບບັນຊີແຫ່ງລັດພວກເຮົານີ້. ໂຕນີ້ຍັງເປັນບັນຫາສຳຄັນ ເພາະວ່າການບັນຊີພວກເຮົາກະບໍ່ທັນເອກະພາບກັນ, ກະຊັ້ນເຮັດໃຫ້ການກວດສອບພວກເຮົານີ້ກະຊິພົບບັນຫາໄປເລື້ອຍໆ ແລະກະຊິມີຂໍ້ຜິດພາດໄປເລື້ອຍໆ ຫຼືວ່ານີ້ຖືກກວດສອບໄປເລື້ອຍໆ ໃນວຽກດຽວ, ໜ້າດຽວ ແລະກະອັນດຽວທີ່ເກີດຂຶ້ນເປັນປົກກະຕິໃນແຕ່ລະປີ. ຄັນຊັ້ນໂຕນີ້ກະແມ່ນພົວພັນໂດຍກົງ, ເຊິ່ງວ່າກົດໝາຍທີ່ຕົ້ນຕໍກະຊິແມ່ນກົດໝາຍງົບປະມານ, ກະສະແດງວ່າທາງຂະແໜງກ່ຽວຂ້ອງເພິ່ນກະກຳລັງຄົ້ນຄວ້າໃນການປັບປຸງກົດໝາຍງົບປະມານ ແລະຢູ່ໃນນີ້ຕິດພັນກັບວ່າຢາກໃຫ້ມີການສົມທົບກັນເປັນຫົວທີໃນການປັບປຸງກົດໝາຍງົບປະມານ ຕິດພັນກັບກົດໝາຍການບັນຊີ ແລະກົດໝາຍການກວດສອບໄປພ້ອມໆກັນ. ສ່ວນກົດໝາຍອື່ນກະຊິເປັນອົງປະກອບທີ່ຕິດພັນເນາະ. ຂ້າພະເຈົ້າຂໍແລກປ່ຽນບາງຄຳເຫັນມີສອງຈຸດຄືດັ່ງນີ້. ໜຶ່ງ, ສຳລັບການກຳນົດທິດທາງແຜນການເຄື່ອນໄຫວວຽກງານ 5 ປີ ແຕ່ 2026 ຫາ 2030 ຂອງອົງການກວດກາແຫ່ງລັດນັ້ນ ບົນພື້ນຖານແມ່ນຂ້າພະເຈົ້າກະເຫັນດີເປັນເອກະພາບຢ່າງສູງ, ແຕ່ຖ້າເປັນໄປໄດ້ນະ ຂ້າພະເຈົ້າຈະຂໍແລກປ່ຽນ ກະຄືສະເໜີຕໍ່ອົງການກວດກາແຫ່ງລັດ ສາມາດຈະກຳນົດຈະແຈ້ງຕື່ມໄດ້ບໍ່? ເປັນຕົ້ນແມ່ນກ່ຽວກັບເປົ້າໝາຍທີ່ຈະຕ້ອງສືບຕໍ່ດຳເນີນການກວດກາໃນຕໍ່ໜ້າເພື່ອໃຫ້ຊັດເຈນ, ເພາະວ່າການສະຫຼຸບ 5 ປີ 2021 ຫາ 2025 ທີ່ຜ່ານມານັ້ນ ຍັງມີຫຼາຍເປົ້າໝາຍທີ່ຖືກກວດການັ້ນ ຍັງມີລັກສະນະຍັງຄົງຄ້າງທີ່ບໍ່ສາມາດກວດກາໄດ້ເທື່ອ. ການກຳນົດເປົ້າໝາຍດັ່ງກ່າວໃສ່ທິດທາງແຜນການ 5 ປີໃນຕໍ່ໜ້າ ກໍເພື່ອເປັນບ່ອນອີງໃຫ້ແກ່ການເຄື່ອນໄຫວວຽກງານຂອງອົງການກວດກາແຫ່ງລັດ ທີ່ຈະຕ້ອງໄດ້ສູ້ຊົນ ແລະ ສະດວກໃຫ້ແກ່ສະມາຊິກສະພາແຫ່ງຊາດຂອງພວກເຮົາ ໃນການຕິດຕາມກວດກາການເຄື່ອນໄຫວວຽກງານຂອງອົງການກວດກາແຫ່ງລັດ ກໍຕາມພາລະບາດສິດ ແລະ ໜ້າທີ່ຂອງສະມາຊິກສະພາທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍສະພາແຫ່ງຊາດ ກໍຄືສະພາປະຊາຊົນຂັ້ນແຂວງ. ອັນນັ້ນແມ່ນຈຸດທີໜຶ່ງ ຂ້າພະເຈົ້າຈະຂໍອະນຸຍາດແລກປ່ຽນຕໍ່ອົງການກວດກາແຫ່ງລັດ. ແລະ ບັນຫາຈຸດທີສອງ ຂ້າພະເຈົ້າກະຢາກສະເໜີຕື່ມ ກໍເນື່ອງຈາກວ່າອົງການກວດກາແຫ່ງລັດ ກະແມ່ນໄດ້ຈັດຕັ້ງປະຕິບັດໜ້າທີ່ມີຜົນສຳເລັດ ແລະ ກະຍັງມີຫຼາຍດ້ານທີ່ຍັງຄົງຄ້າງ. ສະນັ້ນ ຂ້າພະເຈົ້າຈຶ່ງຂໍອະນຸຍາດສະເໜີຜ່ານທ່ານປະທານຄະນະປະທານກອງປະຊຸມໄປຍັງລັດຖະບານ ເພື່ອສືບຕໍ່ຄົ້ນຄວ້າ ຈັດສັນງົບປະມານໃຫ້ແກ່ອົງການກວດກາແຫ່ງລັດ ຈຳນວນ 25 ຕື້ ໂດຍອີງຕາມມະຕິຂອງກອງປະຊຸມສະພາແຫ່ງຊາດ ສະບັບເລກທີ 172/ສພຊ ລົງວັນທີ 21 ພະຈິກ 2025 ວ່າດ້ວຍການຮັບຮອງຜົນການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ ແຕ່ 2021 ຫາ 2025 ແລະ ທິດທາງແຜນການເຄື່ອນໄຫວປະຈຳປີ 2026 ຂອງອົງການກວດກາແຫ່ງລັດ, ເຊິ່ງໃນມະຕິດັ່ງກ່າວນັ້ນກໍໄດ້ວ່າ ໄດ້ລະບຸລະອຽດໄວ້ຊັດເຈນ ເປັນຕົ້ນຢູ່ໃນຂໍ້ 6 ມາດຕາ 3 ເນາະ ມາດຕະການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານປະຈຳປີ 2026 ກໍໄດ້ກຳນົດມອບໃຫ້ລັດຖະບານຄົ້ນຄວ້າເພີ່ມງົບປະມານຈຸດນີ້ໃຫ້ແກ່ອົງການກວດກາແຫ່ງລັດ ເພື່ອຮັບປະກັນໃນການຈັດຕັ້ງປະຕິບັດວຽກງານຂອງຕົນໃຫ້ປະສົບຜົນສຳເລັດຢ່າງຈົບງາມຫັ້ນແຫຼະ. ດັ່ງຊັ້ນ ຂ້າພະເຈົ້າຈະຂໍແລກປ່ຽນຕໍ່ອົງການກວດກາແຫ່ງລັດໃນສອງຈຸດດັ່ງກ່າວນັ້ນ.